ເຄື່ອງໝາຍເນາະ ຄະນິດສາດໃນຊີດ ຫຼື ໃນເອັກເຊວນີ້ ເຮົາຊິໃຊ້ວິທີການແນວໃດເນາະ ຕົວຢ່າງບວກ ລົບ ຄູນ ຫານ ຍົກກຳລັງ ວົງເລັບເນຍ ຕົວຢ່າງໂຈດຄືຕົວນີ້. ສາມາດເບິ່ງກັນເນາະ ສົມມຸດວ່າເຮົາຢາກເອົາ 5 ບວກ 8 ບໍ່ແມ່ນນະ ເວົ້າຜິດ 5 ບວກ 3 5 ບວກ 3 ເຮົາກໍກົດເທົ່າເນາະ ກົດເທົ່າ ຫຼື ກົດບວກກ່ອນກໍໄດ້ເນາະ ກໍຄລິກໃສ່ຫ້ອງນີ້ ແລ້ວຕາມເຄື່ອງໝາຍບວກເນາະ ບວກ ກົດຢູ່ຄີບອດ ແລ້ວກໍຄລິກໃສ່ 3 ແບບນີ້ກໍຈະອອກເປັນ 8 ເນາະ ເຊິ່ງມີຄ່າເທົ່າກັນກັບການພິມ 5 ບວກ 3 ເນຍ ເທົ່າ 8 ເນາະ ມີຄ່າເທົ່າກັນ. ອີກກໍລະນີໜຶ່ງເນາະ ຖ້າສົມມຸດວ່າຕໍ່ມາບັດນີ້ ເຮົາຢາກເພີ່ມເປັນ 5 ລົບ 3 ເຮົາກໍພຽງຄລິກເທົ່າ ຫຼື ຄລິກບວກເນາະ ກົດ 5 ແລ້ວກົດຄີບອດວ່າລົບເນາະ ແລ້ວຄລິກເອົາຊິດນີ້ 3 ເດ້ ກໍຈະເທົ່າ 2 ມີຄ່າເທົ່າກັນເນາະ ກັບການພິມ 5 ລົບ 3 ເດ້ ກໍເທົ່າ 2. ອີກກໍລະນີໜຶ່ງເນາະ ຕໍ່ມາແມ່ນຄູນ ຄູນໃນອັນເຄື່ອງໝາຍເອັກເຊວ ຫຼື ຊີດນີ້ ແມ່ນຈະບໍ່ໄດ້ໃຊ້ເຄື່ອງໝາຍເອັກເນາະ ເຄື່ອງໝາຍຄູນຄືເຮົາຮຽນກັນ ມັນຈະເປັນຮູບດອກຈັນຄືຕົວນີ້ ເຊິ່ງກົດໃນຄີບອດເຊັ່ນກັນເນາະ ກົດເຄື່ອງໝາຍເທົ່າ ຫຼື ເຄື່ອງໝາຍບວກ ຕົວຢ່າງອາຈານກົດບວກເນາະ ເອົາ 5 ຄູນ ຄູນແມ່ນກົດຮູບດອກຈັນເນາະ ຢູ່ໃນຄີບອດເນຍ ແລ້ວກໍກົດ 3 ກໍຈະເທົ່າກັບ 15 ມີຄ່າເທົ່າກັນເນາະ ກັບການຂຽນ 5 ຄູນ 3 ນີ້ແບບນີ້ ກໍຈະອອກ 15 ເຊັ່ນດຽວກັນເນາະ ເຊັ່ນດຽວກັນ. ບັດນີ້ຖ້າຫານ ຖ້າຫານແມ່ນກົດເທົ່າ ຫຼື ກົດບວກເນາະ 5 ແຕ່ເຄື່ອງໝາຍສະແລັກເນາະ ໃນຄີບອດນະ ຈະເປັນທ້າຍດ້ວຍຄຳວ່າຫານນີ້ ອັນນີ້ເຮົາກໍເຄີຍເຫັນຢູ່ໃນຄະນິດສາດຄືກັນເນາະ ຕົວນີ້ເນາະ ອັນນີ້ຈະອອກ 1 ຈຸດປາຍໆເນາະ 1.6 ຫຼື ຈະເທົ່າກັບພິມ 5 ຫານ 3 ມີຄ່າເທົ່າກັນເນາະ ເດ້ ກໍຈະປະມານນີ້. ບັດນີ້ຍົກກຳລັງ ບັດຍົກກຳລັງ ເຊັ່ນກັນເນາະ ກົດເຄື່ອງໝາຍເທົ່າ ຫຼື ບວກ ນີ້ ອັນດຽວກັນເດີ ເທົ່າ ຫຼື ບວກ ກົດເອົາ 5 ແລ້ວເຄື່ອງໝາຍກຳລັງແມ່ນເຄື່ອງໝາຍກຸບເນາະ ແບບນີ້ ຢູ່ໃນຄີບອດເນາະ ເດ້ ຂຶ້ນມາ ແລ້ວຄລິກເອົາ 3 ນີ້ ກໍຈະໄດ້ ເດ້ ອອກມາປະມານນີ້ເນາະ ຫຼື ຈະເທົ່າກັບຂຽນ 5 ແລ້ວຂຽນກຸບ 3 ແບບນີ້ ເດ້ ມີຄ່າເທົ່າກັນເດີ ມັນຈະອອກມາແບບດຽວກັນ ນີ້ເນາະ ອັນດຽວກັນເລີຍ. ບາດນີ້ໃນວົງເລັບເນາະ 5 ບວກ 3 ນີ້ ທັງໝົດກຳລັງສອງ ເຮົາກໍຈະທຳແບບນີ້ ໄຂວົງເລັບ ນີ້ 5 5 ນີ້ກໍໃສ່ຕົວນີ້ເນາະ 5 ຖ້າຢາກໃສ່ສູດເນາະ ບວກ 3 ອັດວົງເລັບ ທັງໝົດຍົກກຳລັງສອງ ເດ້ ຄລິກໃສ່ຕົວນີ້ ຄລິກໃສ່ ເອັນເຕີອອກມາກໍມີຄ່າເທົ່າກັນເນາະ ເດ້ ອອກມາເທົ່ານີ້. ຫຼື ຖ້າເຮົາຢາກຂຽນເປັນສູດໄປເລີຍເນາະ ໃນເອັກເຊວ ຫຼື ຊີດ ກໍໄຂວົງເລັບ 5 ບວກ 3 ອັດວົງເລັບ ຍົກກຳລັງສອງ ນະ ກໍຈະອອກ 64 ເດ້ ເທົ່າກັນ. ຖ້າລົບເນາະ ລອງໄລ່ເບິ່ງຊິອອກເທົ່າໃດ ຄິດວ່າໜ້າຈະບໍ່ມີບັນຫາເນາະ ເພາະວ່າໃຊ້ສູດດຽວກັນກັບຕົວນີ້ ຕ່າງແຕ່ເປັນເຄື່ອງໝາຍລົບ. ໂອເຄ ອັນນີ້ແມ່ນກໍແມ່ນເຕັກນິກເນາະ ໂດຍລວມໃນການນຳໃຊ້ເຄື່ອງໝາຍບວກ ລົບ ຄູນ ຫານ ຍົກກຳລັງ ແລະ ກໍວົງເລັບ.